ອົາ ສະບາຍດີ. ສະບາຍດີ. ໂດຍ ອ້າຍມາເຮັດຫຍັງຢູ່ນີ້? ຕອນນີ້ອ້າຍກະມາເບິ່ງເຂົາເຈົ້າຊ້ອນປາ. ໂດຍ. ເຂົາເຈົ້າວ່າປາຫຍັງແມ່ນ ເຂົາເຈົ້າວ່າ ແມ່ນ ເວົ້າບໍ່ໄດ້. ແມ່ນ. ອ້າຍກໍເລີຍເວົ້າບໍ່ໄດ້. ໂດຍ. ເວົ້າອອກສື່ບໍ່ໄດ້ນະ. ໂດຍ ໂດຍ. ຈັ່ງໃດກະ FC ຂອງບ່າວວົງກະຝາກໄປຕິດຕາມຊ່ອງນ້ອງຊື່ແນວໃດ? ທອງເພັດ ເຜົ່າມັງກອງ. ກອງເພັດ. ທອງເພັດ. ອໍ ທອງເພັດ ເຜົ່າມັງກອງ. ແມ່ນ. ອໍ ໂດຍໆ ຈັ່ງໃດ ໂດຍ ກໍ FC ບ່າວວົງກະຝາກໄປຕິດຕາມຊ່ອງນ້ອງນີ້ເດີ. ໂດຍ. ຕອນນີ້ກະໃຫ້ນ້ອງພາໄປເບິ່ງແດ່ເດີວ່າເຂົາຈະຊ້ອນແບບໃດ. ແມ່ນ. ແຕ່ລະມື້ມັນເຂົາຈະຊ້ອນຕະຫຼອດບໍ່? ຊ້ອນ. ອໍ ໂດຍໆໆ. ຕອນນີ້ເຮົາກໍໄປເບິ່ງວິຖີຊີວິດຊາວລາວເນາະ. ໂດຍໆໆ. ຢູ່ຊົນນະບົດ. ແລ້ວຊ່ອງອ້າຍແນວໃດ? ຊ່ອງອ້າຍກະບ່າວວົງ ເຜົ່າມັງກອງ. ບ່າວວົງ ເຜົ່າມັງກອງເນາະ. ໂດຍໆໆ. ເອົາ ຝາກເຖິງ FC ບ່າວເພັດເດີ ມາຝາກໄປຕິດຕາມເບິ່ງນຳກັນ. ໂດຍ. ສະບາຍດີທຸກຄົນ, ຕອນນີ້ກໍຄືວ່າບ່າວເພັດກໍຊິມາຖ່າຍຢ້ຽມຢາມເຂດຊົນນະບົດຢູ່ບ້ານປ່າ ບ້ານກຸນຊີ ເມືອງນອງ ແຂວງສະຫວັນນະເຂດ ໄປຊ້ອນປາຂະຍອງເນາະ ຢູ່ສີລານອງບ້ານເຮົາ. ມີທັງບ່າວວົນຕາ ບ່າວຈັນແກ້ວ ແລ້ວກະບ່າວວົງ ທີ່ມາຖ່າຍຄລິບຢູ່ນີ້ມື້ນີ້ເນາະ, ແຕ່ພວກເຂົາກະໄປກ່ອນແລ້ວ ບ່າວເພັດກະໄປຕາມຫຼັງທຸກຄົນ. ຖ້າບ່າວເພັດໄປຮອດຢູ່ພຸ້ນກະ ບ່າວເພັດກະຊິບໍ່ເວົ້າວ່າປາຂະຍອງ ເວົ້າແຕ່ປາຊື່ໆ ເພາະວ່າມັນຢ້ານສ່ຽງທຸກຄົນ. ພີ່ນ້ອງເຮົາກະຮ້າຍເນາະ ຖ້າເຮົາເອີ້ນວ່າປາຂະຍອງ ເພິ່ນກະຮ້າຍ ຢ້ານມັນບໍ່ອອກທຸກຄົນ. ເຮົາກະເອີ້ນວ່າປາຊື່ໆເນາະ. ໄປຕິດຕາມເບິ່ງນຳກັນທຸກຄົນ ເປັນຈັ່ງໃດວິຖີຊີວິດຊາວລາວເຮົາຊ້ອນປາຂະຍອງ ບໍ່ມີຫົວ ບໍ່ມີຕີນເນາະ. ເອົາ ໄປເບິ່ງນຳກັນເລີຍທຸກຄົນ. ນີ້ທຸກຄົນ ຕອນນີ້ບ່າວເພັດກໍໄດ້ຮອດບ່ອນທີ່ພີ່ນ້ອງເຮົາໄດ້ຊ້ອນປາຂະຍອງເນາະ. ບ່າວເພັດຢູ່ໄກນີ້ເອີ້ນຊື່ໄດ້ທຸກຄົນ. ນີ້ ຄັນວ່າຢູ່ບ່ອນທີ່ພີ່ນ້ອງເຮົາຊ້ອນປາກໍເອີ້ນຊື່ບໍ່ໄດ້ທຸກຄົນ. ເຫັນບໍ່ ຫຼາຍໆຄົນກຳລັງຖ້າເດ້ທຸກຄົນ. ມີທັງທີມງານເຮົາເນາະ ທີມງານເຮົາ ຈານແກ້ວ ຫຼືວ່າອ້າຍບ່າວບຸນຕາ ແລ້ວກະບ່າວວົງ ຊິມາຖ່າຍມາເບິ່ງຊີວິດຊາວລາວຢູ່ຊົນນະບົດຊ້ອນປາຂະຍອງທຸກຄົນ. ເປັນຈັ່ງໃດກໍໄປເບິ່ງນຳກັນ ໃກ້ໆແລ້ວເນາະ. ຖ້າຮອດພຸ້ນບ່າວເພັດກໍບໍ່ໄດ້ເວົ້າປາຂະຍອງ ເວົ້າແຕ່ປາຊື່ໆທຸກຄົນ. ບໍ່ມີຫົວບໍ່ມີຕີນໃດ໋ທຸກຄົນ ມັນເປັນຄືພືດເນາະ. ເອົາ ໄປເບິ່ງນຳກັນເລີຍທຸກຄົນ. ໃຫ້ ດອກໄມ້ກັບເຈົ້ານະງາມຊ່ຳກັນເລີຍ. ຖືດອກໄມ້ນະແຮງງາມ. ສະບາຍດີສາວສຸກ. ໂດຍ ສະບາຍດີ. ໂດຍ ບ່າວເພັດ ບ່າວເພັດ ເຜົ່າມັງກອງ. ແມ່ນ. ຝາກຕິດຕາມເດີທຸກຄົນ. ມື້ນີ້ກະເຮົາກະທີມງານເຮົາ ໄປເບິ່ງ ສີ່ຄົນເດີທຸກຄົນ ໄປເບິ່ງ ວິຖີຊີວິດຊາວລາວເນາະ. ແຕ່ເຮົາຢູ່ນີ້ເຮົາເອີ້ນຊື່ບໍ່ໄດ້ທຸກຄົນ ເພາະວ່າຊາວບ້ານບໍ່ໃຫ້ເອີ້ນຊື່. ນີ້ກໍມາເບິ່ງນຳກັນເລີຍ. ເຂົາເຮັດຫຍັງຢູ່ນີ້? ຖ້າຊ້ອນປາບໍ່? ແມ່ນ. ໂອ້ ຢູ່ຊົນນະບົດລາວ ເບິ່ງທຸກຄົນ. ອັນນີ້ຈະເປັນທີມງານເຮົາ ບ່າວບຸນຕາ ແລ້ວກະບ່າວວົງ ອາຈານແກ້ວ ແລ້ວກະທີມງານເຮົາສາວສຸກໄປນຳ ເຫັນບໍ່? ອັນນີ້ຈະເປັນນ້ອງໆຢູ່ເຂດຊົນນະບົດບ້ານປ່າ ຖ້າຊ້ອນຄ່ຳໆຈັກໜ້ອຍທຸກຄົນ. ຕອນນີ້ເພາະວ່າມັນຍັງບໍ່ອອກເນາະ ເຮົາເອີ້ນແຕ່ປາທຸກຄົນ ເອີ້ນຊື່ບໍ່ໄດ້ ຢ້ານມັນສ່ຽງ. ພີ່ນ້ອງເຮົາກໍດຳລົງຊີວິດແບບທຳມະຊາດເນາະ ແຕ່ກ່ອນແຕ່ກີ້ ຖ້າເອີ້ນຊື່ກໍມັນບໍ່ອອກເດ້ທຸກຄົນ. ເຫັນບໍ່ ຫຼາຍໆຄົນ ບາງຄົນກໍຖ້າຢູ່ພຸ້ນ ເຫັນບໍ່ທຸກຄົນ? ວ່າສຸດຍອດຫຼາຍ. ເວລາມັນຊ້ອນ ເວລາມັນອອກຈັກໜ້ອຍກໍຄືວ່ານີ້ຢູ່ຈຸດນີ້ທຸກຄົນເຫັນບໍ່? ປະມານນີ້ເລີຍ. ຕອນນີ້ປະມານ 5 ກຳລັງຊິຮອດ 6 ໂມງແລ້ວ ແລ້ວກຳລັງຖ້າຢູ່ທຸກຄົນ. ຢູ່ໃສອັນນັ້ນຫຍັງ ສະວິງ ເອີ້ນຫຍັງ ອຸປະກອນຈະອະນຸວະ ອະນຸວະຂອງນ້ອງຕົວໃດ? ອະນຸວະ ນີ້ບໍ່? ແມ່ນອະນຸ ນີ້ໆ ຕົວນີ້ ອະນຸວະ ເອົາໄປນີ້ ອະນຸວະ. ແຕ່ລະມື້ໄດ້ໄປຊ້ອນຕະຫຼອດບໍ່? ບໍ່ ແຕ່ມື້ນີ້ໄປຊ້ອນ. ແມ່ນ. ໂອ້ ປົກກະຕິນະຊາວບ້ານນີ້ຫຼາຍຈຸດນີ້ເນາະ. ແມ່ນ. ອັນນີ້ຍັງນ້ອຍເນາະ ຍັງນ້ອຍຄົນ ດີເດີ ຄືເຮັດ. ເອົາ ສະບາຍດີ. ສະບາຍດີທຸກຄົນ ສະບາຍດີເດີ ສະບາຍດີ FC ບ່າວທອງເພັດ ເຜົ່າມັງກອງເນາະ. ແມ່ນ. ມື້ນີ້ເຮົາກະບໍ່ມີຫຍັງຫຼາຍທຸກຄົນ ຊິພາ FC ບ່າວທອງເພັດໄປຮັບຊົມຊາວລາວດຳລົງຊີວິດຊ້ອນປາທີ່ບໍ່ມີຫົວບໍ່ມີຕີນ. ແມ່ນ. ຄັນເຮົາຊິເວົ້າຊື່ ຊາວບ້ານກໍບໍ່ໃຫ້ເວົ້າ ເຮົາກໍເລີຍ ເວົ້າມື້ນີ້ກໍບໍ່ໄດ້ທຸກຄົນ ຫຼັງຈາກເຮົາກັບມາແຕ່ເຊແລ້ວ ເຮົາເວົ້າຢູ່ໃນບ້ານໄດ້ທຸກຄົນ ເພາະວ່າ FC ຫຼາຍໆຄົນບໍ່ເຂົ້າໃຈວ່າ ປ່າອີ່ຫຍັງໃນເມືອງນອງເຮົາ ມັນຢູ່ໃນເຊລະນອງ ເປັນປ່ານ້ອຍທີ່ສຸດ ແລ້ວກໍເປັນປ່າຄືດິນຊາຍ ຫຼືວ່າແຮ່ຊາຍ. ມື້ນີ້ບ່າວທຸງເພັດ ແລ້ວກໍທີມງານເຮົາຊິພາ FC ໄດ້ຮັບຊົມມື້ນີ້ທຸກຄົນ ໄດ້ເບິ່ງຕົວຈິງເລີຍເນາະ. ໂດຍ ຊາວບ້ານດຳລົງຊີວິດທຸກຄົນ. ແມ່ນ. ໄດ້ແລ້ວ. ເອົາ ສະບາຍດີ. ສະບາຍດີ. ໂດຍ ອ້າຍມາເຮັດຫຍັງຢູ່ນີ້? ຕອນນີ້ອ້າຍກະມາເບິ່ງເຂົາເຈົ້າຊ້ອນປາ. ໂດຍ. ເຂົາເຈົ້າວ່າປາຫຍັງແມ່ນເຂົາເຈົ້າວ່າ ແມ່ນ ເວົ້າບໍ່ໄດ້. ແມ່ນ. ອ້າຍກໍເລີຍເວົ້າບໍ່ໄດ້. ໂດຍ. ເວົ້າອອກສື່ບໍ່ໄດ້ນະ. ໂດຍ ໂດຍ. ຈັ່ງໃດກະ FC ຂອງບ່າວວົງກະຝາກໄປຕິດຕາມຊ່ອງນ້ອງຊື່ແນວໃດ? ທອງເພັດ ເຜົ່າມັງກອງ. ທອງເພັດ. ທອງເພັດ. ອໍ ທອງເພັດ ເຜົ່າມັງກອງ. ແມ່ນ. ອໍ ໂດຍໆ ຈັ່ງໃດ ໂດຍ ກໍ FC ບ່າວວົງກໍຝາກໄປຕິດຕາມຊ່ອງນ້ອງນີ້ເດີ. ໂດຍ. ຕອນນີ້ກໍໃຫ້ນ້ອງພາໄປເບິ່ງແດ່ເດີວ່າເຂົາຈະຊ້ອນແບບໃດ. ແມ່ນ. ແຕ່ລະມື້ມັນເຂົາຈະຊ້ອນຕະຫຼອດບໍ່? ຊ້ອນ. ອໍ ໂດຍໆ. ຕອນນີ້ເຮົາກໍໄປເບິ່ງວິຖີຊີວິດຊາວລາວເນາະ. ໂດຍໆ. ຢູ່ຊົນນະບົດ. ແລ້ວຊ່ອງອ້າຍແນວໃດ? ຊ່ອງອ້າຍກໍບ່າວວົງ ເຜົ່າມັງກອງ. ບ່າວວົງ ເຜົ່າມັງກອງເນາະ. ໂດຍໆ. ເອົາ ຝາກເຖິງ FC ບ່າວເພັດເດີ ມາຝາກໄປຕິດຕາມເບິ່ງນຳກັນ. ໂດຍ. ເອົາ ຫຼັງຈາກເຮົາມາຖ່າຍ ທີມງານເຮົາຫຼາຍໆຄົນເຫັນບໍ່ ມາຢ້ຽມມາຢາມຢູ່ນີ້ ກໍຄືວ່າມີທັງບ່າວວົງ ແລ້ວກໍບ່າວຈັນແກ້ວ ບ່າວບຸນຕາ. ຕອນນີ້ພີ່ນ້ອງເຮົາກໍກຳລັງຊິກຽມແລ້ວ ມີທັງໄຟສາຍທຸກຄົນ ແລ້ວກໍສະດຸງ ອຸປະກອນຄືວ່າສະດຸງນີ້ເຫັນບໍ່ ປະບໍ່ໄດ້ທຸກຄົນ. ສິ່ງທີ່ເຮົາປະບໍ່ໄດ້ຄືສະດຸງ ແລະ ໄຟສາຍ. ນີ້ນ້ອງໆກໍກຳລັງເບິ່ງວ່າມັນຊິພໍໄດ້ຊ້ອນບໍ່ ມັນອອກບໍ່. ເຮົາເອີ້ນຊື່ບໍ່ໄດ້ເນາະ ເພາະວ່າເອີ້ນຊື່ມັນສຽງ ແລະ ໝູ່ບ້ານເຮົາກໍໄລ່ເມືອໄດ້ ຖ້າເອີ້ນຊື່ທຸກຄົນເນາະ ປະມານນີ້ເລີຍ. ຕອນນີ້ຄືວ່າບັນຍາກາດຕອນແລງທຸກຄົນ. ເອົາ ຕອນນີ້ຊິລົງແລ້ວບໍ່ ຫຼືວ່າຍັງ? ຊິລົງແລ້ວເນາະ. ໂອ້ ມີໄຟສາຍນຳທຸກຄົນ. ອັນນີ້ຈະເປັນອຸປະກອນຄືວ່າສະດຸງ ເຫັນບໍ່? ນີ້ຈະເປັນແບບນີ້ເລີຍ. ເອົາເສື້ອແລ້ວກໍແຂນເສື້ອເຮັດຍາວໆແບບນີ້. ອຸປະກອນມັນເຮັດແບບຊ້ອນປານ້ອຍໆ ຢູ່ໃນປະເທດລາວເຮົາ ມີແຕ່ບ່ອນດຽວນີ້ແຫຼະ ຢູ່ບ້ານພູສີເມືອງນອງ ແຂວງສະຫວັນນະເຂດ ຊົນເຜົ່າມັງກອງ ຢູ່ຊົນນະບົດລາວເຮົາ. ເບິ່ງວິທີຊາວລາວຊ້ອນປາທຸກຄົນ. ເອີ້ນຊື່ບໍ່ໄດ້ເດ້ ໃຜເອີ້ນຊື່ກໍໄລ່ເມືອເລີຍເນາະ ປະມານນີ້ເພິ່ນວ່າ. ຕອນນີ້ມັນຍັງບໍ່ອອກທຸກຄົນ ພີ່ນ້ອງເຮົາ ບໍ່ວ່າຈະເປັນລຸ້ນເອື້ອຍ ລຸ້ນອາວ ລຸ້ນນ້ອງ ລຸ້ນສາວແມ່ ກໍມາຊ້ອນຢູ່ນີ້ໄດ້ທຸກຄົນເນາະ. ດຳລົງຊີວິດເພື່ອແບບວ່າ ຖ້າມີຄົນຊື້ກະເພິ່ນກະຂາຍເດ້ທຸກຄົນເນາະ. ອັນນີ້ເປັນຈຸດທີ່ເຮົາຊ້ອນປາຢູ່ນີ້ແຫຼະທຸກຄົນ ເວລາມັນອອກຕອນຄ່ຳຈັກໜ້ອຍ. ເບິ່ງຄົນກຳລັງມາຢູ່ບ້ານກະຫຼາຍທຸກຄົນ. ຕອນນີ້ກະມັນຍັງບໍ່ອອກ ກໍເລີຍບໍ່ຫຼາຍປານໃດເນາະ. ເພິ່ນກະຮູ້ວ່າວິທີປາໂຕນີ້ມັນອອກປະມານເທົ່ານີ້ໂມງ ເທົ່ານັ້ນໂມງທຸກຄົນເນາະ. ປະມານ 7 ໂມງເຄິ່ງຈັກໜ້ອຍມັນກໍຊິອອກແລ້ວທຸກຄົນ. ຫຼາຍໆຄົນກໍຖືໄຟສາຍໄປນຳເນາະ. ອຸປະກອນກໍຄືວ່າສະດຸງ ຢູ່ພຸ້ນກໍຄືວ່າທີມງານເຮົາ ເຫັນບໍ່? ທີມງານເຮົາສີ່ຄົນ ຫ້າຄົນກັບບ່າວເພັດ ມີສາວສຸກ ແລ້ວກະບ່າວບຸນຕາ ບ່າວວົງ ແລ້ວກະຈັນແກ້ວເນາະ. ມີຫຼາຍໆຄົນທຸກຄົນ ໄປເບິ່ງນຳກັນຢູ່ນີ້. ຕອນນີ້ກຳລັງຊິຄ່ຳແຫຼະ ເບິ່ງ ອ້າວກໍກຳລັງຊິກຽມລົງແລ້ວທຸກຄົນ ແຕ່ມັນຍັງບໍ່ອອກເນາະ. ຖ້າມັນອອກຈັກໜ້ອຍເພິ່ນກະລົງທຸກຄົນເນາະ. ອັນນີ້ຈະເປັນບ່ອນປາ ອັນນີ້ອອກແຕ່ນີ້ຮອດພຸ້ນເລີຍທຸກຄົນ ຄັນເວລາມັນອອກກາງຄືນໄດ໋ເນາະ. ຢູ່ພຸ້ນກໍແມ່ນຈຸດໜຶ່ງທີ່ພີ່ນ້ອງເຮົາໄດ້ຫາກຽມຊ້ອນ. ຢູ່ພຸ້ນກໍຄືວ່າທີມງານເຮົາທຸກຄົນ ຍອດ ສຸດຍອດ. ນີ້ຫຼາຍໆຄົນກໍກຽມແລ້ວ ລອງເບິ່ງວ່າມັນອອກບໍ່ເນາະ. ປະມານນີ້ເລີຍ ສຸດຍອດທຸກຄົນ. ນີ້ເຫັນບໍ່ທຸກຄົນ ຫຼາຍໆຊາວບ້ານກຳລັງຊິກຽມລົງ ຖືໄຟສາຍໄປນຳ ເຫັນບໍ່? ເບິ່ງວ່າມັນອອກຫຼືບໍ່ນີ້. ຫຼາຍໆຄົນກໍຖ້າຢູ່ນີ້ ເຫັນບໍ່ທຸກຄົນ? ສຸດຍອດ. ນີ້ເຫັນບໍ່ທຸກຄົນ? ກຳລັງເບິ່ງເລີຍທຸກຄົນ ວິທີປາໂຕນີ້ມັນອອກ. ຄັນວ່າເຮົາເຍືອງໄຟສາຍກໍມັນເຫັນເດ້ ຖ້າມັນອອກ ແລ້ວກໍເຮົາເອົາມືຂຶ້ນ ເອົາຂຶ້ນນ້ຳໜ້ອຍໜຶ່ງກໍເຫັນທຸກຄົນເນາະ. ໂຕມັນເປັນນ້ອຍໆ ສ່ຳດິນຊາຍທຸກຄົນ ດິນຊາຍເນາະ ແລ້ວກໍບໍ່ມີຫົວບໍ່ມີຕີນທຸກຄົນ. ຈັກມັນເປັນປາແບບໃດ ແຕ່ວ່າບ່າວເພັດເອີ້ນຊື່ບໍ່ໄດ້ເນາະ ຢ້ານມັນເສຍ. ພີ່ນ້ອງເຮົາກໍກຳລັງມາແລ້ວ ເຫັນບໍ່? ຫຼາຍໆຄົນ ທັງມີຜູ້ສາວແດ່. ໂອ້ ທຸກຄົນ ໃຜຢາກເຫັນວິຖີຊີວິດຊາວລາວ ກະດຳລົງຊີວິດແບບຊ້ອນປາຢູ່ຊົນນະບົດບ້ານເຮົາ ກະຝາກຕິດຕາມຊ່ອງບ່າວເພັດແດ່ເດີທຸກຄົນເດີ. ເອົາ ສະບາຍດີອ້າຍ. ສະບາຍດີທຸກຄົນ. ໂດຍ ມື້ນີ້ເຮົາກະມາຮັບຊົມວິຖີຊີວິດຊາວລາວເນາະ. ມາເບິ່ງຊາວບ້ານຫາຢູ່ຫາກິນຕາມແຄມເຊທຸກຄົນນະ. ແມ່ນ. ຍາມແລງໆ. ໂດຍ ແນວນີ້ຄູ່ມື້ບໍ່ ເຂົາລົງບໍ່? ຄູ່ມື້ເລີຍ. ໂອ້ ແນວນີ້ທຸກມື້ທຸກຄົນ. ມື້ນີ້ນີ້ຊາວບ້ານກຳລັງມາທ່າລົງພ້ອມກັນເນາະ ຈັກໜ້ອຍເນາະ. ແມ່ນໆ. ເອົາ ທຸກຄົນເຮົາໄປຕິດຕາມມາຊົມເບິ່ງນຳກັນນະ ວິຖີຊີວິດຂອງຊາວບ້ານຂຸນສີນະທຸກຄົນ ເມືອງນອງ ແຂວງສະຫວັນນະເຂດ. ແມ່ນ. ມື້ນີ້ຄືວ່າອ້າຍໄດ້ເຫັນຕົວຈິງແລ້ວເນາະ. ຈະໄດ້ເຫັນຕົວຈິງມື້ນີ້ແຫຼະ. ໂອ້ ຄັ້ງແລກແຫຼະ. ຄັ້ງແລກເລີຍ. ໂອ້ ວ່າແຕ່ຊ່ອງອ້າຍແນວໃດ? ແກ້ວວິໄລ ເຂີຍຕາໂອ້ຍ. ໂອ້ ແກ້ວວິໄລ ເຂີຍຕາໂອ້ຍ. ຝາກທຸກຄົນເຂົ້າໄປກົດໄລກົດແຊ. ໂອ້ ຝາກກົດຕິດຕາມນຳເດີ ເປັນກຳລັງໃຈໃຫ້ທີມງານເຮົານະທຸກຄົນນະ. ໂດຍໆ ເອົາ ຂອບໃຈ. ຕອນນີ້ຕາເວັນຕົກດິນແລ້ວ ໃກ້ຊິຄ່ຳແລ້ວທຸກຄົນ. ເຫັນບໍ່ ຫຼາຍໆຄົນກໍຖ້າແບບນີ້ແຫຼະ ຖ້າມັນເວລາປາຕົວນີ້ມັນອອກ ກໍຄືວ່າເຮົາຖ່າຍບໍ່ໄດ້ເຫັນໂຕຄົນເລີຍ ເຫັນແຕ່ໄຟສາຍເຂົາເຍືອງເອົາ ແລ້ວກະເຂົາສະວິງໄປສະວິງມານຳ ເຫັນບໍ່ ເອົາສະດຸງນັ້ນ ສອນວິທີດຳລົງຊີວິດແບບນີ້ເລີຍ ເພື່ອຊິໄດ້ປາຕົວນີ້ທຸກຄົນ. ມື້ນີ້ເຮົາກໍມາກັບທີມງານເຮົາຫຼາຍຄົນທຸກຄົນ ມີທັງບ່າວຈັນແກ້ວ ແລ້ວກະບ່າວວົງ ອ້າຍບຸນຕາ ບ່າວບຸນຕາ ແລ້ວກະສາວສຸກ. ເປັນຈັ່ງໃດກະໄປຝາກກົດຕິດຕາມໄປນຳທຸກຄົນ. ນີ້ທຸກຄົນ ກຳລັງລົງເລີຍ ໄປເບິ່ງໃກ້ໆເນາະທຸກຄົນເນາະ. ເຫັນບໍ່ ວິທີດຳລົງຊີວິດຢູ່ຊົນນະບົດ ສອນປາບ້ານເຮົາ ກໍຄືແບບນີ້ເລີຍ ເຍືອງເອົາທຸກຄົນ. ສິ່ງທີ່ເຮົາບໍ່ປະກໍຄືວ່າສະດຸງເນາະ ສະດຸງນີ້ແຫຼະ ແລ້ວກະໄຟສາຍ ມັນອອກກາງຄືນເດ້ທຸກຄົນ. ປາ ນີ້ທຸກຄົນເຫັນບໍ່ ມີທັງໄຟສາຍ ມີສີຂາວສີແດງແດ່ ແລ້ວກະແບບນີ້ເລີຍ ດຳລົງຊີວິດສອນປາຕົວນີ້ ເຫັນບໍ່. ປາ ນີ້ຫຼາຍໆຄົນກໍມາ ສຸດຍອດ. ນີ້ສາວອາພຸດກໍມາສອນນຳ ສາວໂສດ ສາວຊິງ ສາວສວຍບ້ານປ່າ ສຸດຍອດຫຼາຍ. ເຫັນບໍ່ ສາວອາພຸດຄົນງາມ. ໂອ້ ເຫັນບໍ່ ສາວອາພຸດ ປາ ຄົນເກັ່ງເດ້ທຸກຄົນ ດຳລົງຊີວິດສອນປາ ແບບ ໂອ້ຍ ສຸດຍອດຫຼາຍ ຈົນໝົດຄຳຊິເວົ້າເລີຍ. ນີ້ເຫັນບໍ່ ພີ່ນ້ອງເຮົາຫຼາຍໆຄົນກໍລົງແບບນີ້ເລີຍ. ພຸ້ນ ຢູ່ພຸ້ນກໍກຳລັງມາທຸກຄົນ ເຫັນບໍ່. ສຸດຍອດ ສຸດຍອດ. ນີ້ສາວພຸດຄົນງາມ. ເວລາເຮົາສອນກໍຄືວ່າສະວິງໄປສະວິງມານຳທຸກຄົນ ຈະປະມານນີ້ເລີຍເນາະ. ໂອ້ ບ່າວເພັດກໍໄດ້ຖ່າຍວິຖີຊາວລາວເຮົາດຳລົງຊີວິດສອນປາຕົວນີ້ທຸກວັນເລີຍທຸກຄົນ. ສຸດຍອດ ສຸດຍອດ. ນ້ຳກະບ່ອນເລິກກະເລິກ ບ່ອນຕື້ນກະຕື້ນທຸກຄົນເນາະ. ນີ້ເຫັນບໍ່ ມີແຕ່ເຫຍື່ອເງົາເດ້ທຸກຄົນ ຖືໄຟສາຍໄປນຳ. ໂອ້ ສຸດຍອດຫຼາຍ. ເພື່ອຊິໄດ້ ມັນບໍ່ໄດ້ງ່າຍທຸກຄົນເນາະ. ເຫັນບໍ່ ເຫັນບໍ່. ສະບາຍດີ. ກຳລັງຊິຄ່ຳແລ້ວ. ສະບາຍດີພີ່ນ້ອງ. ບໍ່ໜາວບໍ່? ນີ້ເຫັນບໍ່ທຸກຄົນ ແຕ່ນີ້ຮອດພຸ້ນເລີຍ. ປາ ສຸດຍອດ ເຫັນບໍ່ ມີແຕ່ໄຟສາຍເບິດທຸກຄົນເລີຍ. ບາງຄົນກໍໄຟສາຍສີແດງ ສີຂາວ ມີເບິດ ເຫັນບໍ່. ຄັນບໍ່ມີໄຟສາຍຖືວ່າດຳລົງຊີວິດບໍ່ໄດ້ເດ້ທຸກຄົນເນາະ ຕ້ອງມີໄຟສາຍເດ້. ມີແຕ່ໄຟສາຍເບິດທຸກຄົນເລີຍ ສຸດຍອດ. ເຫັນບໍ່ທຸກຄົນ ເປັນຕາເບິ່ງຫຼາຍເນາະ. ວ້າ ສຸດຍອດ ສຸດຍອດ ມີແຕ່ໄຟສາຍເບິດ. ເຫັນບໍ່ ວິທີດຳລົງຊີວິດກໍຄືວ່າສະວິງນຳໄປ ສະວິງມາ ສະວິງໄປ ສະວິງມາແບບນີ້ແຫຼະ ເຫັນບໍ່. ບໍ່ຮູ້ວ່າມັນຊິໄດ້ຫຼືບໍ່ໄດ້ ແຕ່ເຮົາຕ້ອງສະວິງເລື້ອຍໆ ເລື້ອຍໆເລີຍທຸກຄົນ ບໍ່ໄດ້ພັກບໍ່ໄດ້ເຊົາເນາະ. ເຮົາຕ້ອງສະວິງ ໂອ້ຍ ສຸດຍອດຫຼາຍ. ຄັນບໍ່ມີແຮງກະສອນບໍ່ໄດ້ເດ້ປາຕົວນີ້ທຸກຄົນ ຕ້ອງມີແຮງເດ້. ບໍ່ວ່າຈະເປັນຜູ້ສາວ ໄວລຸ້ນ ໄວໜຸ່ມ ຜູ້ຍິງ ຜູ້ຍາ ລຸ້ນອາວ ລຸ້ນເອື້ອຍ ລຸ້ນນ້ອງ ກໍມາສອນດຳລົງຊີວິດຢູ່ນີ້ໄດ້ທຸກຄົນ. ສະດຸງເຮົາກໍຄືວ່າ ມັນເປັນແບບເອົາເສື້ອເນາະ ແຜ່ນເສື້ອຕົວໃດມັນບໍ່ເປັນໜາທຸກຄົນ ແລ້ວກະແຂນເສື້ອເຮັດຍາວໆເນາະ ປະມານແມັດໜຶ່ງ ປະມານນີ້ຍາວເນາະ ແລ້ວກະ ສອນໄປສອນມາ ຄືວ່າສະວິງນ້ຳນີ້ແຫຼະທຸກຄົນ. ເອົາ ຫຼັງຈາກບ່າວເພັດຖ່າຍຄລິບໝູ່ບ້ານເຮົາດຳລົງຊີວິດສອນປາຂະຍອງ ບໍ່ມີຫົວບໍ່ມີຕີນ ກະປະມານນີ້ແຫຼະທຸກຄົນ. ໃຜໄດ້ເຫັນຄລິບນີ້ແລ້ວ ກໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນເນາະ. ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.